ເປັນໃດ? ເຈັບອັນນີ້ນີ້ ເຈັບຄໍ ປວດຄໍ ລົງບ່າໄຫຼ່ ລົງບ່າໄຫຼ່ ຟາກດຽວ ສອງຟາກ ສອງຟາກ ສອງຟາກເລີຍ. ກ່ອນນີ້ເຈັບກະເບິ່ງນີ້ລະ ນີ້ໆ ທາງນີ້ກ່ອນ. ແຕ່ກ່ອນເຮັດຈັ່ງໃດຊັ້ນ? ເຈັບ ບໍ່ໄດ້ໄປທາງໃດລະ ເຈັບເມກກໍໄປອັນຫາໝໍ ແລ້ວກໍເອົາຢາທາຢາສັງ ແລ້ວກໍມັນເຊົາໄປ. ໄຄຂຶ້ນບໍ່? ໂອ້ ຄັນມັນໄດ້ເຈັບມານີ້ ຕຶງຊະມາ ນີ້ແມ່ນບໍ່ນີ້? ເວລາມັນເຈັບນີ້ລະມັນຂຶ້ນໄປຫົວ ປວດຫົວ ຂຶ້ນມາຫູ ຫູກໍ ລາຍຕາບໍ່? ຕາມົວບໍ່ຕອນມັນເຈັບ? ລົງມານີ້ເນາະ. ລົງມາຮອດນີ້ ແລ້ວກໍທັງສອງຂ້າງ ລົງມາຮອດນີ້. ໂອເຄ ມັນກໍຂຶ້ນມາຫູພີ້ ເຂົ້າຕາ. ຕາ ຕາກໍແສບ. ເປັນດົນປານໃດລະ? ໂອ້ຍ ໄດ້ຮອດ 10 ປີນີ້ຮອດແລ້ວນະ. 10 ປີ ໂອ້ໂຫ ເປັນດົນ. ໄປກວດຢູ່ນີ້ແລ້ວ ເຂົາວ່າ ໂອ້ ອັນ ເປັນປະສາດ ລະບົບປະສາດ ເປັນຫຼາຍຫັ້ນລະ. ເວລາມັນເຈັບນີ້ອອກຮ້ອນໝົດເດ້. ເທີອີ່ແມ່ໄດ້ເອົາແພຈຸ່ມນ້ຳ ແລ້ວກໍເຈັບປະຄົບນີ້ເດ້. ອັນນີ້ນີ້ຕຶງໆ ມັນ ໂອ້ ຕຶງເລີຍເນາະ. ຫາຍໃຈກໍອີ່ມກັນນີ້ ມັນເຈັບສອດອອກມາພີ້ນີ້. ເວລາມັນຕຶງມັນແໜ້ນມາ ມັນກໍເຈັບໄປທາງໜ້າ ໜ້າເອິກ ຫາຍໃຈຍາກ ແໜ້ນຫຼັງ ຫາຍໃຈຍາກ ແໜ້ນຫຼັງ ຫຼັງ ຈຸກ ແບບນີ້ ຈຸກແຖວນີ້. ແມ່ນໆ ອີ່ລົງມານີ້ກໍບໍ່ລົງ. ຄາໄຫຼ່ນີ້ສອງຂ້າງນີ້. ບາງເທື່ອກໍ ລົງແຂນ ລົງແຂນ ປວດ ປວດ. ດຽວນີ້ກໍຕຶງໆ. ຕອນນີ້ມີບັນຫາກ້າມເນື້ອເດີ ກ້າມເນື້ອອັກເສບ ແມ່ນ ກ້າມເນື້ອຫົວໄຫຼ່ ຄໍ ບ່າ ຫຼັງອັກເສບ. ຄອບແກ້ວໃຫ້ເດີ ເຮັດຄອບແກ້ວ ລົດອັກເສບກ້າມເນື້ອ ແລ້ວກະເຮັດໃຫ້ກ້າມເນື້ອມັນຄາຍໂຕ ແລ້ວກະບໍ່ໃຫ້ມັນຕຶງ ບໍ່ອັນນັ້ນຫຼາຍ. ເຈັບໄດ້ສອງສາມມື້ແລ້ວ ໄປອັນບໍ່ແກ້ວ ແລ້ວນັ່ງລົດມາ 3-4 ຊົ່ວໂມງ. ໂອ້ ປົກກະຕິໄດ້ກົ້ມບໍ່? ກົ້ມ ນັ້ນຢູ່. ເຮັດວຽກ ເຂົາບໍ່ໃຫ້ເຮັດໜັກ ຍົກ ບໍ່ໃຫ້ຍົກໜັກ. ເພາະວ່າກ້າມ ໂດຍ ມັນອັກເສບຫັ້ນເດ ຄັນອັກເສບແລ້ວມັນກໍເຈັບ ເຂົາກໍວ່າ. ໂດຍ ກໍຄືແມ່ນີ້ມັກເຮັດອັນນີ້ອັນນັ້ນ ຍົກ ນັ້ນເດ້ ແມ່ປ້າເພິ່ນຢູ່ບໍ່ແກ້ວ ທິດສອງສາມທິດແລ້ວນະ ລາວເພິ່ນມາ. ເພິ່ນຕຸ້ຍແລ້ວເພິ່ນເຈັບກະດູກທັບເສັ້ນບ່ອນແອວນີ້. ອໍ ໂດຍ ແລ້ວເປັນຈັ່ງໃດ? ຕຸ້ຍໄປນີ້ ລາວມານີ້ແຫຼະ. ອໍ ເພິ່ນມານີ້. ແລ້ວເພິ່ນແນະນຳມາຫວາ? ໂອ້ ແຕ່ວ່າແມ່ກໍຢູ່ວຽງນີ້ແລ້ວ. ອໍ ກໍຮູ້ແຕ່ດົນແລ້ວວ່າ. ໂດຍ ແລ້ວລູກສາວວ່າ ໂຈ້ແມ່ມາປູຢູ່ ເພິ່ນແມ່ເພິ່ນໄປໄປມາໆເນາະ. ໂອເຄ ໂອເຄ ດຽວນີ້ກໍມາ.